ພະແນກສະຫະພັນແມ່ຍິງວິທະຍາຄານເຕັກນິກການທະຫານ ໄດ້ຈັດພິທີສະເຫຼີມສະຫຼອງເລົ່າມູນເຊື້ອຄວາມເປັນມາ ວັນແມ່ຍິງສາກົນ 8 ມີນາ 2026 ຄົບຮອບ 116 ປີ ພາຍໃຕ້ຄຳຂວັນທີ່ວ່າ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກນ້ອຍທຸກຄົນ. ໃນປັດຈຸບັນແມ່ຍິງລາວມີບົດບາດສູງໃນການພັດທະນາສ້າງສາປະເທດຊາດ, ຄຽງບ່າຄຽງໄຫຼ່ກັບເພດຊາຍ ແລະ ແມ່ຍິງລາວຍັງເປັນຜູ້ຊີ້ນຳນຳພາ ແລະ ມີຜົນງານທີ່ພົ້ນເດັ່ນຫຼາຍດ້ານ. ແມ່ຍິງລາວມີຄວາມດຸໝັ່ນຂະຫຍັນພຽນ, ນອກຈາກນັ້ນຍັງເປັນຕົວຢ່າງທີ່ດີຂອງສັງຄົມ, ເປັນພັນລະຍາ ແລະ ເປັນແມ່ທີ່ດີຂອງຄອບຄົວ. ໂດຍສະເພາະເອື້ອຍນ້ອງສະຫະພັນແມ່ຍິງຢູ່ວິທະຍາຄານເຕັກນິກການທະຫານ ປະກອບສ່ວນປະຕິບັດໜ້າທີ່ວິຊາສະເພາະຢ່າງຕັ້ງໜ້າ ແລະ ເຮັດສຳເລັດໜ້າທີ່ການເມືອງຂອງຕົນ. ສະຫາຍພັນໂທ ນາງ ອຳພອນ ທິບພະສອນ ຫົວໜ້າພະແນກສະຫະພັນແມ່ຍິງວິທະຍາຄານເຕັກນິກການທະຫານ ໃຫ້ຮູ້ວ່າ. ໄດ້ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ຕາງໜ້າໃຫ້ຄະນະນຳ ແລະ ເອື້ອຍນ້ອງແມ່ຍິງທົ່ວວິທະຍາຄານເຕັກນິກການທະຫານ ໃນການເຄື່ອນໄຫວໂຄສະນາຜົນງານລົງຖ່າຍທຳສຳພາດໃນໂອກາດວັນສ້າງຕັ້ງແມ່ຍິງສາກົນຄົບຮອບ 116 ປີ ໃຫ້ມີຄວາມສຳຄັນຢ່າງເລິກເຊິ່ງ. ພາລະບົດບາດ ແລະ ໜ້າທີ່ຂອງສະຫະພັນແມ່ຍິງວິທະຍາຄານເຕັກນິກການທະຫານ ແມ່ນອົງການຈັດຕັ້ງມະຫາຊົນໜຶ່ງຂອງວິທະຍາຄານເຕັກນິກການທະຫານ ສາຍຕັ້ງຂຶ້ນກັບຫ້ອງການສະຫະພັນແມ່ຍິງກອງທັບ, ສາຍຂວາງຂຶ້ນກັບຫ້ອງການເມືອງ, ຄະນະພັກ, ຄະນະອຳນວຍການ, ໃກ້ຊິດຕິດແທດໂດຍກົງຂອງຄະນະຫ້ອງການເມືອງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ ທີ່ໄດ້ເອື້ອອຳນວຍຄວາມສະດວກໃຫ້ອົງການຈັດຕັ້ງແມ່ຍິງໄດ້ເຄື່ອນໄຫວວຽກງານຕາມຂອບເຂດຮັບຜິດຊອບ ແລະ ຕາມພາລະບົດບາດໜ້າທີ່ຂອງຕົນເປັນຢ່າງດີ. ປັດຈຸບັນອົງການຈັດຕັ້ງມະຫາຊົນແມ່ຍິງວິທະຍາຄານເຕັກນິກການທະຫານມີໜຶ່ງພະແນກ ປະກອບມີສີ່ສະຫາຍ, ມີໜຶ່ງຄະນະບໍລິຫານງານ ແລະ ມີຫ້າໜ່ວຍເອກະລາດຂຶ້ນກັບພະແນກ ແລະ ແບ່ງເປັນ 19 ຈຸ, ມີສະມາຊິກສະຫະພັນແມ່ຍິງທັງໝົດ 164 ສະຫາຍ, ເປັນສະມາຊິກສະຫະພັນ 100 ສ່ວນ 100 ແລະ ໃນນັ້ນກໍຍັງເປັນສະມາຊິກພັກສົມຮອງສົມບູນ 136 ສະຫາຍ. ຈຸດປະສົງໃນການສ້າງຂະບວນການໃນມື້ນີ້ເນາະ ກໍເພື່ອສະເຫຼີມສະຫຼອງວັນສ້າງຕັ້ງແມ່ຍິງສາກົນເນາະ 8 ມີນາ ຄົບຮອບ 116 ປີ ແລ້ວກໍເພື່ອສ້າງຄວາມສາມັກຄີຮັດແໜ້ນກັບຄະນະພັກ, ຄະນະອຳນວຍການ ແລະ ເນື້ອໃນໃນການສ້າງກິດຈະກຳມື້ນີ້ ເນື້ອໃນທີໜຶ່ງກໍຄືການເລົ່າມູນເຊື້ອຂອງແມ່ຍິງສາກົນຄົບຮອບ 116 ປີ ແລ້ວກໍການຍ່າງເພື່ອສຸຂະພາບ, ໄດ້ສ້າງຂະບວນການກິລາບານສົ່ງ ແລ້ວກໍກິລາເປຕັງ ເພື່ອເຮັດໃຫ້ມີສຸຂະພາບແຂງແຮງ ແລະ ເພື່ອຄວາມສາມັກຄີ. ແລະ ເນື່ອງໃນໂອກາດວັນສ້າງຕັ້ງແມ່ຍິງສາກົນຄົບຮອບ 116 ປີ, ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈ ແລະ ຮູ້ບຸນຄຸນອັນລົ້ນເຫຼືອມາຍັງອົງການຈັດຕັ້ງພັກລັດ, ການນຳກະຊວງປ້ອງກັນປະເທດ ແລະ ພະນັກງານນັກຮົບແມ່ຍິງລາວ, ຄະນະສະຫະພັນແມ່ຍິງທຸກຂັ້ນທີ່ມີນ້ຳໃຈອົດທົນຕໍ່ສູ້ຄຽງບ່າຄຽງໄຫຼ່ກັບເພດຊາຍ ແລະ ອຸທິດຕົນເພື່ອປະເທດຊາດ, ເພື່ອປະຊາຊົນ. ມີຫຼາຍທ່ານທີ່ໄດ້ກາຍເປັນນັກຮົບວີລະຊົນໂດຍພາຍໃຕ້ການນຳພາຂອງພັກ. ເພາະສະນັ້ນ ຂ້າພະເຈົ້າເອງຈຶ່ງສາມາດເວົ້າໄດ້ວ່າ ບໍ່ມີບັນດາທ່ານໃນມື້ນັ້ນ ກໍບໍ່ມີພວກເຮົາໃນມື້ນີ້ເນາະ. ໃນໂອກາດທີ່ຂ້າພະເຈົ້າຕາງໜ້າໃຫ້ເອື້ອຍນ້ອງສະຫະພັນແມ່ຍິງທົ່ວວິທະຍາຄານເຕັກນິກການທະຫານ ອວຍພອນແດ່ການນຳພັກລັດເພດຍິງທຸກຂັ້ນ ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ສົມບູນທັງຊີວິດສ່ວນຕົວ ແລະ ຄອບຄົວ, ສືບຕໍ່ຊີ້ນຳນຳພາອົງການຈັດຕັ້ງສະຫະພັນແມ່ຍິງ ໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວຂຶ້ນໄປຢ່າງບໍ່ຢຸດຢັ້ງ. ອວຍພອນແດ່ເອື້ອຍນ້ອງແມ່ຍິງທົ່ວວິທະຍາຄານທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ພ້ອມກັນສືບຕໍ່ປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍໃຫ້ມີຜົນສຳເລັດ ແລະ ພ້ອມກັນສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ປີນີ້ ດ້ວຍຄວາມເບີກບານມ່ວນຊື່ນ ແລະ ຄວາມປອດໄພ. ຂໍຂອບໃຈ. ພາຍໃນງານກໍໄດ້ສ້າງຂະບວນການຍ່າງມາລາທອນ ແລະ ຂະບວນການກິລາບັນຊົງຍິງ ພົບກັບຄະນະພັກ, ຄະນະອຳນວຍການ ແລະ ກິລາເປຕັງ. ເຊິ່ງສະຫະພັນແມ່ຍິງວິທະຍາຄານເຕັກນິກການທະຫານຂອງພວກເຮົາ ກໍໄດ້ປະກອບສ່ວນສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກ, ຂອງຊາດ ແລະ ວັນແມ່ຍິງສາກົນ ໃຫ້ມີຂະບວນການຟົດຟື້ນມ່ວນຊື່ນ. ສະຫາຍພັນຕີ ນາງ ສົມວິໄລ ເຮືອງວັນໄຊ ຕາງໜ້າໃຫ້ເອື້ອຍນ້ອງສະຫະພັນແມ່ຍິງໃນທົ່ວວິທະຍາຄານເຕັກນິກການທະຫານ ແລະ ສະຫາຍພັນຕີ ນາງ ໄອພອນ ຫຼ້າວົງສາ ຮອງພະແນກສະຫະພັນແມ່ຍິງວິທະຍາຄານເຕັກນິກການທະຫານ ໄດ້ສະແດງຄວາມຮູ້ສຶກ ແລະ ຄຳເຫັນບາງຕອນວ່າ. ມື້ນີ້ທາງວິທະຍາຄານເຕັກນິກການທະຫານຂອງພວກເຮົາ ກໍໄດ້ມີການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ. ເຮົາກໍມີຄວາມພາກພູມໃຈ ແລະ ກໍມີຄວາມຮູ້ສຶກຕື່ນເຕັ້ນຫຼາຍ ທີ່ມາຮອດ ປີນີ້ແມ່ນຄົບຮອບ 116 ປີແລ້ວ ລະເຮົາກະຕາງໜ້າໃຫ້ເອື້ອຍນ້ອງ ຂໍອວຍພອນໄຊໃຫ້ແດ່ການນຳພັກລັດ ອັນເວົ້າລວມ ເວົ້າສະເພາະກະຄືເອື້ອຍນ້ອງແມ່ຍິງໃນວິທະຍາຄານເຕັກນິກການທະຫານຂອງພວກເຮົາ ຈົ່ງມີສຸຂະພາບແຂງແຮງ, ມີຄວາມສຳເລັດໃນຊີວິດສ່ວນຕົວ ແລະ ຄອບຄົວ, ປະສົບຜົນສຳເລັດໃນໜ້າທີ່ການງານ. ຂໍຂອບໃຈ. ຂໍຕາງໜ້າໃຫ້ເອື້ອຍນ້ອງສະຫະພັນແມ່ຍິງທົ່ວວິທະຍາຄານເຕັກນິກການທະຫານ ຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຈັດພິທີສະເຫຼີມສະຫຼອງເພື່ອຄຳນັບຮັບຕ້ອນວັນສ້າງຕັ້ງແມ່ຍິງສາກົນຄົບຮອບ 116 ປີ. ໂດຍລວມແລ້ວ, ສະຫະພັນແມ່ຍິງວິທະຍາຄານເຕັກນິກການທະຫານ ແມ່ນເຮັດໜ້າທີ່ເຕົ້າໂຮມຄວາມສາມັກຄີ, ປຸກລະດົມແມ່ຍິງເຂົ້າຮ່ວມໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພັດທະນາແມ່ຍິງ, ສົ່ງເສີມການປະຕິບັດສິດສະເໝີພາບລະຫວ່າງຍິງຊາຍໃນທຸກດ້ານ, ບໍ່ວ່າຈະເປັນດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ ແລະ ຄອບຄົວໃຫ້ດີຂຶ້ນເປັນກ້າວໆ.